ຊ່ວງນີ້ເສດຖະກິດຂອງລາວຖືວ່າບໍ່ດີປານໃດ, ບໍ່ວ່າຈະເປັນບັນຫາຄ່າຄອງຊີບທີ່ວ່າພຸ່ງສູງ ແລ້ວເຮັດໃຫ້ມີຄົນເດືອດຮ້ອນຫຼາຍ ຈົນເກີດມີທຸລະກິດຄ້າປະເວນີທີ່ວ່າມີຄົນນິຍົມເຮັດຫຼາຍເນາະ. ສຳລັບກຸ່ມໄວລຸ້ນຄໍລາເຈນທີ່ເຫັນວ່າເຮັດກ່ຽວກັບວຽກນີ້ແລ້ວມັນງ່າຍ ແລ້ວກະໄດ້ເງິນໄວ ໄດ້ເງິນຫຼາຍເນາະ. ບາງຄົນອາດຈະຄິດແບບນີ້ ແຕ່ບໍ່ຄິດວ່າບັນຫາທີ່ຈະຕາມມາມັນກໍຫຼາຍເຊັ່ນກັນ. ຢ່າງທີ່ຂ່າວລ່າສຸດທີ່ວ່າເກີດຂຶ້ນ ປກສ ແຂວງອຸດົມໄຊ ກວດກາສຶກສາອົບຮົມຮ້ານຄ້າປະເວນີ ແລະ ສາວບໍລິການຈຳນວນ 39 ຄົນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງຂ່າວທີ່ວ່າມັນເກີດຂຶ້ນຢູ່ໃນ ສປປ ລາວ ໃນປັດຈຸບັນເນາະ ທີ່ວ່າ ປກສ ຂອງແຂວງອຸດົມໄຊ ໄດ້ສຶກສາອົບຮົມຮ້ານຄ້າປະເວນີ ແລະກະສາວບໍລິການຈຳນວນ 39 ຄົນ. ເຊິ່ງວ່າໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ບໍ່ວ່າຈະເປັນເລື່ອງຂອງບັນຫາຄ່າຄອງຊີບ ແລະກະທຸລະກິດຄ້າປະເວນີທີ່ວ່າໄວລຸ້ນໃນປັດຈຸບັນນິຍົມເຮັດກັນເນາະ ເພາະເຫັນວ່າມັນໄດ້ເງິນງ່າຍ ແລະກະໄວ ແລະກະໄດ້ເງິນຫຼາຍ ແຕ່ບໍ່ຄຳນຶງເຖິງບັນຫາທີ່ຈະຕາມມາເນາະ. ດຽວເຮົາຈະເວົ້າໃນຫົວຂໍ້ຕໍ່ໄປ. ເຊິ່ງວ່າ ປກສ ແຂວງອຸດົມໄຊ ລາຍງານວ່າວັນທີ 4 ຫາວັນທີ 5 ມິຖຸນາ 2025 ທີ່ຜ່ານມາ, ທາງຄະນະຮັບຜິດຊອບຊີ້ນຳຈຸດສະເພາະກິດ ປກສ ແຂວງອຸດົມໄຊ ເຄື່ອນໄຫວກວດກາຄືນບັນດາຫ້າງຮ້ານທີ່ວ່າມີສາວບໍລິການ ແລະ ເຄີຍສຶກສາອົບຮົມມາແລ້ວ ແຕ່ວ່າຍັງມີການຢຸດເຊົາຫຼືບໍ່ເນາະ. ອັນນີ້ໄປຕິດຕາມເບິ່ງວ່າຈະມີການຢຸດເຊົາຫຼືບໍ່ ຫຼັງຈາກທີ່ສຶກສາອົບຮົມໄປແລ້ວ. ແຕ່ວ່າຜ່ານການຕິດຕາມກວດກາຄືນ ເຫັນວ່າສ່ວນຫຼາຍແມ່ນຍັງບໍ່ຢຸດເຊົາ. ໃນນັ້ນມີຫ້າຮ້ານ ມີສາວບໍລິການຈຳນວນ 25 ຄົນ, ເຊິ່ງມີລັກສະນະປ່ຽນຮູບການໃໝ່ໄປເລື້ອຍໆເນາະ. ເຊິ່ງວ່າຜ່ານການສືບສວນສອບສວນ ພາກສ່ວນທີ່ກ່ຽວຂ້ອງໄດ້ຮັບສາລະພາບວ່າ ໄດ້ເຊົ່າສະຖານທີ່ເພື່ອເປີດຮ້ານອາຫານ ແລະ ຮ້ານກິນດື່ມ ເພື່ອຮັບເອົາສາວບໍລິການ, ບາງຄົນກໍສະໝັກໃຈມາຢູ່ເອງ ແລະ ສາວບໍລິການສ່ວນຫຼາຍແມ່ນຈະມາແຕ່ຕ່າງເມືອງຕ່າງແຂວງ. ສາວບໍລິການເຂົ້າມາຮ້ານແມ່ນຈະບໍ່ມີເງິນເດືອນໃຫ້, ກໍຄືວ່າສາວດັ່ງກ່າວເນາະ ຈະອາໄສສະຖານທີ່ຂອງຮ້ານເປັນບ່ອນພົວພັນ ແລະ ຄ້າປະເວນີ. ເວລາມີແຂກເຂົ້າມາໃຊ້ບໍລິການ ແມ່ນຈະອາໄສສະຖານທີ່ເປັນທີ່ພັກເຊົາຊົ່ວຄາວ, ບາງຄັ້ງກໍໃຊ້ບໍລິການທາງນອກ. ສ່ວນເຈົ້າຂອງຮ້ານແມ່ນຈະເກັບຄ່າບໍລິການຊົ່ວຄາວແມ່ນ 100,000 ກີບຕໍ່ຄັ້ງ, ແຕ່ຖ້າຫາກວ່າຄ້າງຄືນແມ່ນ 300,000 ກີບຕໍ່ຄືນເນາະ. ຕໍ່ກັບເຈົ້າຂອງຮ້ານກິນດື່ມດັ່ງກ່າວ, ທາງເຈົ້າໜ້າທີ່ແມ່ນໄດ້ສຶກສາອົບຮົມ ແລະ ປັບໃໝຕາມລະບຽບກົດໝາຍ. ສ່ວນສາວບໍລິການແມ່ນໄດ້ສຶກສາອົບຮົມ ແລະ ມອບໃຫ້ເຈົ້າໜ້າທີ່ຮ້ານສົ່ງກັບບ້ານໃຫ້ຜູ້ປົກຄອງສືບຕໍ່ສຶກສາອົບຮົມຕໍ່ໄປ. ແລະ ຕາມກົດໝາຍຂອງລາວ ແມ່ນການຄ້າປະເວນີເປັນສິ່ງທີ່ຜິດກົດໝາຍທີ່ບໍ່ສາມາດເຮັດໄດ້ຢ່າງເປີດແປນເນາະ, ກໍຄືວ່າບໍ່ສາມາດເຮັດໃຫ້ຄົນອື່ນຮູ້ແບບລັກເຮັດວ່າຊີ້ຊະເນາະ. ຢ່າງເຊັ່ນ ຮ້ານກິນດື່ມ ແລ້ວກະສະຖານທີ່ບັນເທີງທີ່ມີແອລກໍຮໍບໍລິການ, ແລ້ວກະຮ້ານນວດ ແລະ ຮ້ານສະປາທີ່ແອບແຝງໄປດ້ວຍການຄ້າປະເວນີ ຫຼື ແມ້ກະທັ່ງແຕ່ວ່າການຄ້າປະເວນີຜ່ານສື່ສັງຄົມອອນລາຍເນາະ, ນັບວັນກໍໄດ້ຮັບຄວາມນິຍົມເພີ່ມຂຶ້ນ ໂດຍສະເໜີຄ່າຕົວຈັ່ງຊັ້ນຈັ່ງຊີ້ເນາະ. ມັນກໍຈະມີຫຼາຍໆຢູ່ໃນສັງຄົມອອນລາຍໃນປັດຈຸບັນ, ວ່າຈະເປັນໃນກຸ່ມຫຍັງຕ່າງໆ ທີ່ວ່າມີການໂພສ ແລ້ວກະມີການຕາມຫາກັນຕ່າງໆນະເນາະ, ມີການໃຫ້ຄ່າຕົວເທົ່ານັ້ນເທົ່ານີ້. ແຕ່ວ່າໂດຍທົ່ວໄປແລ້ວເນາະ, ຄົນໃນສັງຄົມລາວນີ້ເບິ່ງອອກຢູ່ແລ້ວວ່າສະຖານທີ່ໃດທີ່ແອບແຝງໄປດ້ວຍການຄ້າທາງເພດເນາະ, ອັນນີ້ຫຼາຍຄົນໜ້າຈະເບິ່ງອອກຢູ່ແລ້ວແຫຼະ. ແຕ່ວ່າຄົນໃນສັງຄົມລາວໃນປັດຈຸບັນກໍຊິນກັບເລື່ອງແບບນີ້ແລ້ວເນາະ, ກໍຄິດວ່າເປັນເລື່ອງຂອງໃຜຂອງມັນ, ບໍ່ຢາກຫຍຸ້ງເລື່ອງຂອງໃຜຂອງມັນຊີ້ນະເນາະ, ບໍ່ຢາກໄປຫຍຸ້ງຂອງໃຜ. ອັນນີ້ຈະເປັນໃນຄົນໃນສັງຄົມລາວໃນປັດຈຸບັນ ຖືວ່າເປັນເລື່ອງປົກກະຕິ. ເຊິ່ງວ່າການຄ້າປະເວນີທີ່ເກີດຂຶ້ນໃນນະຄອນຫຼວງວຽງຈັນເນາະ, ຢ່າງເຊັ່ນຄົນຢູ່ໃນວຽງອາດຈະຮູ້ດີວ່າຈະເປັນໂຊນດອນກອຍເນາະ, ດອນກອຍນີ້ຫຼາຍຄົນອາດຈະຮູ້ຈັກດີ ທີ່ວ່າມີຊື່ສຽງວ່າຈັ່ງຊີ້ຊະເນາະ, ຫຼາຍຄົນອາດຈະຮູ້ຈັກຢູ່ແລ້ວ, ມັນເປັນທີ່ໂດ່ງດັງຢູ່ແລ້ວສຳລັບໂຊນດອນກອຍ. ແລະ ຕໍ່ມາກໍຈະເປັນໂຊນໜອງບຶກເນາະ, ໜອງບຶກ ແລ້ວກະດົງນາໂຊກ. ໜອງບຶກນີ້ຈະ ຖ້າຫາກວ່າໄປທາງໜອງບຶກກໍຂີ່ຊື່ໄປເລີຍເນາະ, ຂີ່ຊື່ໄປທາງດ່ວນພຸ້ນແຫຼະທ່ານຜູ້ຊົມ. ແລ້ວກໍດົງນາໂຊກ ອັນນີ້ຫຼາຍຄົນອາດຈະຮູ້ຢູ່ແລ້ວ. ແລະ ຍັງມີອີກບ່ອນໜຶ່ງທີ່ວ່າຂ້າພະເຈົ້າໄດ້ໄປເອົາຂໍ້ມູນມາ ກໍຄືວ່າຢູ່ບ້ານໂຊກສາເນາະ, ເພາະວ່າຮູ້ດີເປັນບ່ອນທີ່ຫຼາຍຄົນອາດຈະເຄີຍໄປໃຊ້ບໍລິການນັ້ນແຫຼະ ເພາະວ່າມັນຢູ່ລຽບຕາມເສັ້ນທາງໃຫຍ່ ເສັ້ນທາງ 450 ປີເນາະ, ກໍຄືວ່າທາງຕັດຈາກ 450 ປີມາຄຸກຊຳເຄ້ເນາະ. ຫຼາຍຄົນອາດຈະຮູ້ໄປທາງໜອງນຽງ ທາງອັນອາມອນພຸ້ນແຫຼະ, ຫຼາຍຄົນອາດຈະຮູ້ຈັກຢູ່ແລ້ວທາງນີ້. ຢາກຮູ້ກໍລອງໄປເບິ່ງເນາະ, ທາງຂ້າພະເຈົ້າກໍໄປຢູ່ ແຕ່ວ່າບໍ່ເຄີຍໄປໃຊ້ບໍລິການຈັກເທື່ອ. ອັນນີ້ກໍຄືວ່າຈະເປັນໂຊນໜຶ່ງເນາະ, ແລະ ກໍຍັງມີຮ້ານກິນດື່ມທີ່ວ່າມີສາວບໍລິການແອບແຝງໂດຍການຄ້າປະເວນີ ໜ້າຈະເກີນ 10 ຮ້ານ. ຂ້າພະເຈົ້າວ່າແຖວນັ້ນມັນມີຮ້ານກິນດື່ມຫຼາຍຢູ່ ແລ້ວກໍມັນຈະແອບແຝງໄປກ່ຽວກັບເລື່ອງພວກນີ້ນັ້ນແຫຼະ. ແລະ ສາເຫດທີ່ເຂົາເຈົ້າເລືອກເສັ້ນທາງໃຫຍ່ເນາະ, ຢ່າງເຊັ່ນທາງ 450 ປີ ກໍເນື່ອງມາຈາກວ່າມັນເປັນເສັ້ນທາງທີ່ມີລົດບັນທຸກທີ່ມາຈາກຝັ່ງໄທເນາະ ໄຫຼຜ່ານຫຼາຍ, ເຊິ່ງເປັນ ກຸ່ມລູກຄ້າເປົ້າໝາຍຫຼັກເນາະ ຢ່າງເຊັ່ນກຸ່ມລົດບັນທຸກທີ່ວ່າເດີນທາງໄກຊີ້ນະເນາະ ບາງທີຢາກໄປກິນດື່ມນຳໝູ່ນຳຄູ່ຊີ້ນະ ຢູ່ຮ້ານຜູ້ສາວຊີ້ນະເນາະ ມັນກໍຈະມີຢູ່. ເຊິ່ງວ່າຈຸດໜຶ່ງເນາະ ທີ່ວ່າເປັນຈຸດສີ່ແຍກ ຕັ້ງແຕ່ບ້ານໂຊກນ້ອຍ ໃກ້ກັບນິຄົມອຸດສາຫະກຳຫຼາຍແຫ່ງ ທີ່ວ່າມີຄົນຈີນເນາະ ນັ້ນກໍເປັນອີກໜຶ່ງກຸ່ມເປົ້າໝາຍ ຢ່າງເຊັ່ນກຸ່ມຄົນຈີນເນາະ ທີ່ວ່າກຸ່ມນີ້ຕ້ອງການຫັ້ນນະເນາະ ເພາະເປັນກຸ່ມທີ່ມີເງິນ ວ່າຈັ່ງຊີ້ຊະ. ແລະ ສຳລັບສາວບໍລິການນີ້ເນາະ ສ່ວນໃຫຍ່ນີ້ຈະມາຈາກແຂວງພາກເໜືອຂອງ ສປປ ລາວ ເພາະວ່າຟັງຈາກສຳນຽງເວົ້າໜ້າຈະເປັນຊົນເຜົ່າເນາະ ອັນນີ້ໜ້າຈະເປັນຊົນເຜົ່າກຶມຸ ຫຼືວ່າທີ່ຄົນລາວຮ້ອງລາວເທິງຫັ້ນແຫຼະທ່ານຜູ້ຊົມເນາະ ຟັງຈາກສຳນຽງເວົ້າຫັ້ນນະ. ແລະ ສ່ວນຫຼາຍອາຍຸນີ້ສະເລ່ຍປະມານ 10 ປາຍຕົ້ນໆ ຫາ 20 ປາຍຕົ້ນໆເທົ່ານັ້ນເນາະ ກໍຄືວ່າຈະບໍ່ເກີນນີ້. ສ່ວນຫຼາຍຈະເປັນກຸ່ມເດັກນ້ອຍໄວລຸ້ນທີ່ວ່າຍັງຮຽນບໍ່ຈົບບໍ ຫຼືວ່າຂາດການສຶກສາຊີ້ນະເນາະ ຢາກມາເຮັດວຽກຢູ່ໃນເມືອງຊີ້ ແລ້ວບໍ່ຮູ້ຊິເຮັດວຽກຫຍັງ ແລ້ວກໍເລີຍຄິດອອກວຽກນີ້ ເຫັນວ່າມັນງ່າຍ ແລ້ວກໍໄດ້ເງິນໄວ ແລ້ວກໍໄດ້ເງິນຫຼາຍເນາະ ບາງຄົນເລືອກທີ່ຈະມາເຮັດອາຊີບນີ້. ເຊິ່ງວ່ານີ້ຜູ້ບໍລິການສ່ວນໃຫຍ່ນີ້ຈະບໍ່ໄດ້ປະຈຳຢູ່ຮ້ານຕະຫຼອດເນາະ ກໍຄືວ່າກາງເວັນຈະໄປໂຮງງານ ແລ້ວກໍຕົກແລງມາບາງທີຈະເປັນເດັກເສີບຢູ່ຮ້ານກິນດື່ມ ຮ້ານເຫຼົ້າ ຮ້ານເບຍຫຍັງຕ່າງໆ. ອັນນີ້ຄືຈະເປັນວຽກພາດທາມວ່າຈັ່ງຊີ້ຊະເນາະ ພາດທາມເຮັດແຕ່ຕອນແລງ ຕອນສວຍກໍໄປເຮັດວຽກອັນອື່ນນີ້ນະ. ແລະ ສາວບໍລິການນີ້ເນາະ ສ່ວນໃຫຍ່ກໍຈະມາຈາກຄອບຄົວທີ່ວ່າຍາກຈົນເນາະ ກໍຄືວ່າບໍ່ມີທາງເລືອກຫຼາຍປານໃດ ບໍ່ຮູ້ວ່າຈະໄປເຮັດວຽກຫຍັງ ຍ້ອນວ່າຮຽນບໍ່ຈົບຊີ້ເນາະ ໄປສະໝັກບ່ອນໃດກໍຍາກ ກໍເລີຍເບິ່ງເຫັນວຽກນີ້ເນາະ ເຫັນວ່າມັນໄດ້ເງິນດີ ເພາະວ່າຄ່າໂຕສະເລ່ຍກະ 150,000 ກີບ ຫາ 300,000 ກີບຕໍ່ຄັ້ງເນາະ. ອັນນີ້ຄືວ່າບໍ່ລວມຄ່າຫ້ອງ ຖ້າເປັນເງິນບາດກໍຕົກຢູ່ປະມານ 227 ບາດ ຫຼືວ່າ 454 ບາດເນາະ ອັນນີ້ຕາມອັດຕາແລກປ່ຽນໃນແຕ່ລະມື້. ເຊິ່ງວ່າລາຄາມັນຂຶ້ນກັບການຕໍ່ລອງເນາະ ໂດຍສະເລ່ຍແລ້ວກໍປະມານນີ້. ຖ້າວ່າມີຄາລົມດີແດ່ ມີຄ່າຕໍ່ລອງອັນນັ້ນແດ່ເນາະ ເຂົາກໍອາດຈະຫຼຸດໃຫ້ ເຂົາກໍອາດຈະໄປນຳຈັ່ງຊີ້ນະເນາະ ມັນເປັນການຕໍ່ລອງວ່າຊັ້ນຊະ. ແລ້ວບັດນີ້ເຮົາມາເບິ່ງ ເປັນຫຍັງກົດໝາຍຄືບໍ່ເປີດໃຫ້ມີການຄ້າປະເວນີຖືກກົດໝາຍ? ໜຶ່ງເລີຍ ມັນກໍຈະເວົ້າເລື່ອງການລະເມີດສິດທິສ່ວນບຸກຄົນເນາະ ເພາະວ່າມີຍິງສາວຈຳນວນບໍ່ນ້ອຍທີ່ວ່າມາເຮັດວຽກແບບນີ້ໂດຍບໍ່ໄດ້ສະໝັກໃຈ ຫຼື ເຕັມໃຈ. ບາງຄົນກໍຖືກຕົວະມາ ບາງຄົນກໍຖືກແບບຍົວະໃຫ້ມາວ່າ ເອີ ໄດ້ເງິນດີ ຕົວະວ່າໄປເຮັດວຽກອັນນັ້ນເຮັດອັນນີ້ ສຸດທ້າຍມາຢູ່ແນວນີ້ ແລ້ວກໍກັກຂັງກັນເອົາໄວ້ ແບບນີ້ກໍມີຄືກັນເນາະ. ມັນມີໃຫ້ເຮັດເລື້ອຍໆ ບາງຄົນກໍບໍ່ໄດ້ເຕັມໃຈທີ່ຈະມາເຮັດດອກ ແຕ່ວ່າໄດ້ເຮັດໄປສອງສາມເທື່ອແລ້ວ ມັນກໍເຫັນວ່າມັນສະບາຍ ແລ້ວກໍເຮັດຕໍ່ ບາງຄົນເນາະ. ແລະ ບັດນີ້ເຮົາມາເບິ່ງການຄ້າປະເວນີນີ້ເນາະ ຖືວ່າເປັນແຫຼ່ງກະຈາຍເຊື້ອໂລກຕິດຕໍ່ທາງເພດສຳພັນ ຫຼື ທີ່ເຂົາເອີ້ນກັນວ່າ ພຕພ ເນາະ ທີ່ວ່າຫຼາຍໜ່ວຍງານກຳລັງເລັ່ງຄວບຄຸມ ແລະ ພະຍາດທີ່ກຳລັງລະບາດໜັກໆໃນຕອນນີ້ກໍຄືວ່າເປັນໂລກ HIV ເນາະ ທີ່ວ່າມີການຕິດເຊື້ອຢ່າງໜັກໜ່ວງໃນ ສປປ ລາວ ໃນປັດຈຸບັນ ໂດຍສະເພາະກໍແມ່ນກຸ່ມໄວລຸ້ນຕົ້ມນ້ຳທ່ອມ ແລ້ວກະຄໍລາເຈນຫຍັງຕ່າງໆເນາະ. ເຊິ່ງວ່າໃນ 3 ເດືອນຕົ້ນປີ 2025 ມີຄົນມາກວດ HIV ທັງໝົດ 28,341 ຄົນ ແລະ ມີຜູ້ຕິດເຊື້ອ HIV ຫຼາຍເຖິງ 360 ຄົນ ເປັນເພດຍິງ 141 ຄົນເນາະ. ອັນນີ້ຖືວ່າໜັກພໍສົມຄວນ. ອັນນີ້ສະເພາະຄົນມາກວດໃດ໋ ສະເພາະຄົນຍັງບໍ່ມາກວດ ແລະ ຄົນທີ່ຍັງບໍ່ສະແດງອາການນີ້ກໍໜ້າຈະຍັງຫຼາຍຢູ່ເນາະທ່ານຜູ້ຊົມ. ອັນນີ້ກໍລະວັງເອົາ ແລະ ນີ້ກໍຍັງບໍ່ລວມໂລກອື່ນໆ ຢ່າງເຊັ່ນ ໜອງໃນ, ຮ້ອນໄກ່, ຊີຟີລິດ ແລະກະອື່ນໆອີກເນາະ ທີ່ວ່າຍັງມີຫຼາຍໆໂລກທີ່ວ່າມີການ ທີ່ວ່າຢູ່ໃນກຸ່ມໂລກຕິດເຊື້ອ HIV ນີ້ນະ. ສະນັ້ນເນາະ ຢ່າໄປຄິດວ່າການຄ້າປະເວນີເປັນເລື່ອງສິດທິສ່ວນບຸກຄົນ. ທີ່ຈິງແລ້ວມັນສ້າງຜົນກະທົບໃຫ້ກັບສັງຄົມຫຼາຍໆຢ່າງ ຢ່າງເຊັ່ນ ຄົນຕິດເຊື້ອສ່ວນໃຫຍ່ເນາະ ມັກບໍ່ຍອມຮັບວ່າຕົວເອງຕິດເຊື້ອ ແລ້ວກະບໍ່ຍອມໄປປິ່ນປົວເນາະ ເພາະວ່າອາຍບໍ ຈັ່ງຊີ້ຈັ່ງຊັ້ນ ກໍບໍ່ຮູ້ຄືກັນ ແລະ ໃຊ້ຊີວິດໃຫ້ເປັນປົກກະຕິເນາະ ອັນເປັນຕົ້ນເຮັດໃຫ້ເປັນການແຜ່ລະບາດເຊື້ອໃນສັງຄົມໃນປັດຈຸບັນ. ແລະ ການຄ້າປະເວນີທຸກມື້ນີ້ກໍມີ 108 ວິທີການ ວ່າຈະເປັນເດີ່ນເຕະບານ, ສັງວຽນໄກ່ ແລ້ວກະສະໜາມກອບ, ບ່ອນແລ່ນອອກກຳລັງກາຍ, ບຶງທາດຫຼວງບໍ ຫຍັງຕ່າງໆເນາະ. ໄປເບິ່ງແມ ມີແຕ່ແບບຖົງຢາງອະນາໄມເຕັມ ວ່າຈະເປັນຄົນໄປອອກກຳລັງກາຍຫັ້ນນະເນາະ ລອງໄປສັງເກດເບິ່ງ ບໍ່ເຊື່ອນະ. ແລະ ນອກຈາກນີ້ເນາະ ກໍຍັງມີສະຖານບັນເທີງທີ່ວ່າບໍ່ຕ້ອງເວົ້າເຖິງ ກະຮູ້ໆກັນຢູ່ແຫຼະວ່າມີການຂາຍຫັ້ນນະເນາະ ອັນນີ້ກໍບໍ່ຕ້ອງເວົ້າເຖິງຊະ. ແລະ ມັນກໍຍັງມີອີກບາງກຸ່ມທີ່ວ່າຕັ້ງໃຈໄປຂາຍໃນສະຖານບັນເທີງຈີນໂດຍສະເພາະເລີຍ ກໍຄືວ່າຈະຂາຍໃຫ້ຄົນຈີນໂດຍສະເພາະເລີຍ ເພາະວ່າຄົນຈີນນີ້ມັນໃຫ້ເງິນຫຼາຍວ່າຊີ້ຊະເນາະ ມັນໃຫ້ຫຼາຍ ຄົນຈີນມີເງິນວ່າຊີ້ຊະ. ແລະ ນີ້ກໍຍັງບໍ່ລວມການຂາຍອອນລາຍເນາະ ທີ່ວ່ານັບມື້ນັບຫຼາຍຂຶ້ນເລື້ອຍໆ ວ່າຈະເປັນທັງຍິງທັງຊາຍ ທັງ LGBTQ ຫຍັງຕ່າງໆ. ໃຜທີ່ໂປຣໄຟລ໌ດີແນ່ແນວໜຶ່ງກໍຈະຖືກທັກໄປແຫຼະເນາະ ທັກດີສຸດແຫຼະວ່າ ໄປກິນເບຍຈັ່ງຊີ້ຈັ່ງຊັ້ນ ຂໍຄ່າອັນນີ້ນັ້ນແນ່ເນາະ ມັນກໍຈະມີແຫຼະ ເຂົາເວົ້າໄປຕ່າງໆນານາຫັ້ນນະເນາະ. ແລະ ມັນກໍຍັງມີໄວລຸ້ນເອເຈນຊີເນາະ ທີ່ວ່າມັກງ່າຍ ງານສະບາຍໆ ທີ່ວ່າໄດ້ເງິນຫຼາຍ ໄດ້ເງິນງ່າຍ ໄດ້ເງິນດີ ໄດ້ເງິນໄວເນາະ. ນອກຈາກຈະເປັນການຄ້າ ປະເວນີແລ້ວເນາະ ກໍຍັງມີບາງຄົນທີ່ວ່າທັກໄປຂໍເງິນຊື້ນ້ຳກະທ່ອມເນາະ ທີ່ວ່າມີການປະຈານກັນຕ່າງໆນານາໃນຊ່ວງທີ່ຜ່ານມານັ້ນເນາະ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າແປກດີທ່ານຜູ້ຊົມ. ບໍ່ວ່າໃຜກໍຕາມເນາະ ຈະເຮັດອາຊີບຫຍັງກໍຕາມ ເປັນສິດທິສ່ວນບຸກຄົນ ແລະແຕ່ລະຄົນກໍມີທາງເລືອກແຕກຕ່າງກັນໄປ. ແຕ່ຖ້າຫາກວ່າເນາະ ຖ້າຫາກວ່າຕິດໂລກຂຶ້ນມາແລ້ວ ກໍຈົ່ງມີຄວາມຮັບຜິດຊອບຕໍ່ສັງຄົມ ກໍຄືວ່າມີການໄປກວດໄປຮັກສາຫຍັງຕ່າງໆເນາະ ບໍ່ໃຫ້ມີການແຜ່ເຊື້ອ. ໝັ່ນໄປກວດ ໝັ່ນຮັບຢາມາກິນຢ່າງສະໝ່ຳສະເໝີ ກໍຄືວ່າທີ່ສຳຄັນເນາະ ຫ້າມແຜ່ເຊື້ອຕໍ່ສັງຄົມ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດມີຄວາມຄິດເຫັນແນວໃດ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຫຼືສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດໃຫ້ຂ້າພະເຈົ້າເນາະ ເພື່ອວ່າຂ້າພະເຈົ້າຈະໄດ້ມີກຳລັງໃຈຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.